ຕອນແລງຂອງວັນທີ 26 ມິຖຸນາ ປີ 2017 ບໍລິສັດຢາງພາລາຢູນນານຈຳກັດ ສາທາລະນະລັດປະຊາຊົນຈີນ ຈັດພິທີສະເຫຼີມສະຫຼອງວັນສາກົນຕ້ານຢາເສບຕິດ ຄົບຮອບ 30 ປີ 26 ມິຖຸນາ ປີ 1987 ຫາ 26 ມິຖຸນາ ປີ 2017. ເຂົ້າຮ່ວມມີສະຫາຍພັນຕີ ອະລຸນຍາເດດ ບົວສີສະຫວັດ ຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ ປກສ ແຂວງ ພ້ອມດ້ວຍທີມງານ, ມີທ່ານ ຊີ ຊຽວເວີຍ ຮອງຜູ້ອຳນວຍການບໍລິສັດການລົງທຶນປູກຢາງພາລາຢູນນານຈຳກັດ ພ້ອມດ້ວຍຄະນະ, ມີບັນດາພໍ່ແມ່ປະຊາຊົນ ແລະ ກຳມະກອນເຂດຈັດສັນຂອງບໍລິສັດເຂົ້າຮ່ວມ. ຈຸດປະສົງໃນການຈັດພິທີສະເຫຼີມສະຫຼອງວັນສາກົນຕ້ານຢາເສບຕິດຢູ່ບໍລິສັດໃນຄັ້ງນີ້ ກໍເພື່ອເປັນການໂຄສະນາປູກຈິດສຳນຶກໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ ຫັນຈາກອາຊີບການປູກຝິ່ນ ມາປູກຕົ້ນຢາງພາລາທົດແທນ ແລະ ທັງເປັນການຊອກວຽກເຮັດງານທຳໃຫ້ແກ່ພໍ່ແມ່ປະຊາຊົນ ມີລາຍຮັບເຂົ້າຄອບຄົວ ເພື່ອຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໂອກາດດຽວກັນນັ້ນ, ທາງທີມງານພະແນກຕຳຫຼວດກວດກາ ແລະ ຄວບຄຸມຢາເສບຕິດ ກໍໄດ້ເຜີຍແຜ່ກົດໝາຍວ່າດ້ວຍຢາເສບຕິດປະເພດຕ່າງໆ, ພ້ອມທັງຍົກໃຫ້ເຫັນຜົນຮ້າຍຈາກການເສບຢາບ້າ, ຢາຝິ່ນ, ກັນຊາ ແລະ ອື່ນໆ. ການຄ້າຂາຍມີໄວ້ຄອບຄອງ ລ້ວນແຕ່ຜິດຕໍ່ລະບຽບກົດໝາຍຂອງບ້ານເມືອງ. ສະນັ້ນຈຶ່ງຮຽກຮ້ອງເຖິງພໍ່ແມ່ປະຊາຊົນບັນດາເຜົ່າ ຈົ່ງພ້ອມກັນສະກັດກັ້ນ ແລະ ຕ້ານຢາເສບຕິດທຸກປະເພດ, ຢຸດຕິການປູກຝິ່ນຢ່າງສິ້ນເຊີງ, ພ້ອມກັນຫັນມາໃຊ້ອາຊີບປູກຝັງລ້ຽງສັດ, ປູກຕົ້ນຢາງພາລາ ແລະ ປູກຕົ້ນໄມ້ໃຫ້ໝາກອື່ນໆ ເພື່ອທົດແທນການປູກຝິ່ນ, ເຮັດໄຮ່ເຂົ້າແບບເລື່ອນລອຍ, ພ້ອມກັນຮັກສາຊັບພະຍາກອນປ່າໄມ້ໃຫ້ຍືນຍົງກັບຄົນເຮົາຕະຫຼອດໄປ.